ກິລາຣັກບີ້ແຫ່ງຊາດລາວສ້າງຕັ້ງຂຶ້ນໃນປີ 2001 ເຊິ່ງໄດ້ເຂົ້າເປັນສະມາຊິກຂອງສະຫະພັນຣັກບີ້ອາຊີຢ່າງເຕັມໂຕໃນປີ 2004 ໄດ້ຮັບການປະກາດເປັນສະມາຊິກຂອງສະຫະພັນຣັກບີ້ໂລກໃນເດືອນພະຈິກປີ 2020 ທີ່ຜ່ານມານີ້ ພາຍໃຕ້ການຊີ້ນຳນຳພາຂອງກະຊວງສຶກສາທິການ ແລະ ກິລາ, ໂດຍສະເພາະແມ່ນກົມກິລາລະດັບສູງ. ສະຫະພັນກິລາຣັກບີ້ເຮັດວຽກເພື່ອຕອບສະໜອງວິໄສທັດ ນັ້ນກໍຄື ຣັກບີ້ເພື່ອທຸກໆຄົນ. ພາລະກິດທີ່ສຳຄັນແມ່ນການໃຫ້ໂອກາດແກ່ທຸກເພດທຸກໄວ, ໂດຍສະເພາະຢູ່ໃນສະຖາບັນການສຶກສາ, ລວມທັງຄົນທີ່ຢູ່ໃນຕົວເມືອງ ແລະ ເຂດຫ່າງໄກສອກຫຼີກ ເພື່ອເຂົ້າຮ່ວມການຫຼິ້ນກິລາຣັກບີ້. ກິດຈະກຳຂອງສະຫະພັນກິລາຣັກບີ້ແມ່ນສຸມໃສ່ການພັດທະນາກິລາຜ່ານໂຄງການພັດທະນາໃນໂຮງຮຽນ ແລະ ຊຸມຊົນ, ການຍົກລະດັບບຸກຄະລາກອນ ແລະ ນັກກິລາໃນຂອບເຂດທົ່ວປະເທດ. ສະຫະພັນກິລາຣັກບີ້ແມ່ນສະຫະພັນທີ່ຄຸ້ມຄອງທຸກໆກິດຈະກຳກ່ຽວກັບກິລາຣັກບີ້ຢູ່ໃນ ສປປ ລາວ ເພື່ອເຮັດວຽກສຸມໃສ່ການພັດທະນາກິລາຜ່ານໂຮງຮຽນ ແລະ ຊຸມຊົນ, ພ້ອມທັງການພັດທະນາກິລາສຳລັບໄວໜຸ່ມ ແລະ ລຸ້ນທົ່ວໄປໃນຂອບເຂດທົ່ວປະເທດ ແລະ ຍັງສົ່ງທີມນັກກິລາເຂົ້າສູ່ເວທີສາກົນ. ສະຫະພັນກິລາຣັກບີ້ແຫ່ງຊາດລາວລົງເຄື່ອນໄຫວວຽກງານກັບສາມແຂວງໃນປະເທດລາວ ນັ້ນກໍຄື ນະຄອນຫຼວງວຽງຈັນ, ແຂວງວຽງຈັນ ແລະ ແຂວງຊຽງຂວາງ. ວຽກງານຂອງສະຫະພັນມີຢູ່ສີ່ຂອບເຂດຫຼັກໆ ນັ້ນກໍຄື ຣັກບີ້ໄວໜຸ່ມຈຳປາບານ, ສະໂມສອນຣັກບີ້ພາຍໃນປະເທດ, ທີມຊາດ ແລະ ການສ້າງຄວາມເຂັ້ມແຂງໃນການເປັນຜູ້ນຳ ແລະ ບໍລິຫານການຈັດການ. ຈຳປາບານຣັກບີ້ໝາຍຄວາມວ່າ ຈຳປາບານໝາຍເຖິງດອກຈຳປາ, ເຊິ່ງປຽບທຽບໄດ້ເຖິງດອກໄມ້ທີ່ບານ, ນັ້ນກໍຄືໄວໜຸ່ມທີ່ຮຽນຮູ້ໃນການຫຼິ້ນກິລາຣັກບີ້ ເພື່ອພັດທະນາທັກສະໃນການດຳລົງຊີວິດຂອງເຂົາເຈົ້າ. ຈາກການເຄື່ອນໄຫວວຽກງານເຫຼົ່ານີ້, ສະຫະພັນກິລາຣັກບີ້ໄດ້ລົງມືປະຕິບັດວຽກງານນຳໄວໜຸ່ມຫຼາຍກວ່າ 3,000 ຄົນ ທີ່ຢູ່ໃນສາມແຂວງຂອງປະເທດລາວ ແລະ ນັກກິລາສ່ວນໃຫຍ່ແມ່ນມາຈາກຣັກບີ້ໄວໜຸ່ມຈຳປາບານ. ໃນຣັກບີ້ໄວໜຸ່ມຈຳປາບານ, ສະຫະພັນກິລາຣັກບີ້ໄດ້ມີການພັດທະນາ ແລະ ທົດລອງນຳໃຊ້ຫຼັກສູດພາສຊິບແບັກ ທີ່ໄດ້ຝຶກຊ້ອມຣັກບີ້ ແລະ ຮຽນຮູ້ທັກສະຊີວິດໃຫ້ແກ່ເດັກນ້ອຍອາຍຸ 11 ຫາ 16 ປີ, ໂດຍເນັ້ນໃສ່ການຝຶກສອນໂດຍຜ່ານກິລາຣັກບີ້ເປັນຫຼັກ. ໃນສ່ວນໜຶ່ງຂອງຫຼັກສູດ, ກິດຈະກຳ ແລະ ເກມກິລາຣັກບີ້ແມ່ນປະສົມປະສານລະຫວ່າງທັກສະຊີວິດໃນເດີ່ນກິລາ, ການສົນທະນາເພື່ອສ້າງທັກສະຊີວິດ ແລະ ພາວະການເປັນຜູ້ນຳໃຫ້ແກ່ໄວໜຸ່ມ, ໂດຍສະເພາະໃນເລື່ອງບົດບາດຍິງຊາຍ, ຄວາມຮູ້ທາງດ້ານການເງິນ, ການມີສຸຂະພາບທີ່ດີ ແລະ ມີຄວາມຮູ້ສຶກປອດໄພ. ຫຼັງຈາກທີ່ນັກກິລາຣັກບີ້ໄວໜຸ່ມຈຳປາບານໄດ້ຮຽນຈົບຫຼັກສູດແລ້ວ, ແມ່ນຈະສາມາດເຂົ້າສູ່ການຫຼິ້ນໃນທີມສະໂມສອນໄດ້. ສະຫະພັນກິລາຣັກບີ້ໄດ້ມີເຈັດສະໂມສອນຢູ່ພາຍໃຕ້ການຊີ້ນຳນຳພາຂອງສະຫະພັນ ແລະ ອີກສອງສະໂມສອນແມ່ນສະມາຊິກສົມທົບທີ່ກຳລັງຢູ່ໃນລະຫວ່າງການສ້າງຕັ້ງ. ນອກຈາກນັ້ນແລ້ວ, ທາງສະຫະພັນຍັງໄດ້ຊ່ວຍສ້າງຄວາມເຂັ້ມແຂງໃຫ້ແກ່ສະໂມສອນໃນດ້ານການບໍລິຫານຈັດການ, ຝຶກອົບຮົມການເປັນຄູຝຶກ. ໃນນັ້ນຍັງໄດ້ຈັດການແຂ່ງຂັນລາວລີກຢູ່ໃນແຕ່ລະປີອີກດ້ວຍ. ໃນ 13 ປີທີ່ຜ່ານມາ, ສະຫະພັນໄດ້ຈັດງານແຂ່ງຂັນປະເພນີປະຈຳປີປະເພດ 10 ຄົນ. ການແຂ່ງຂັນຣັກບີ້ນານາຊາດນີ້ແມ່ນຕ້ອນຮັບທັງທີມຍິງ ແລະ ທີມຊາຍປະເພດ 10 ຄົນຈາກທົ່ວທຸກມຸມໂລກ ເພື່ອເຂົ້າຮ່ວມການແຂ່ງຂັນເປັນເວລາສອງມື້ເຕັມທີ່ນະຄອນຫຼວງວຽງຈັນ. ການແຂ່ງຂັນໄດ້ຖືກພັດທະນາຂຶ້ນມາເປັນການແຂ່ງຂັນທີ່ໃຫຍ່ໃນລະດັບຂົງເຂດອາຊີ ແລະ ໃຫ້ໂອກາດທີມທີ່ຢູ່ລາວໄດ້ສະແດງເຖິງສັກກະຍະພາບຂອງການຫຼິ້ນກິລາຣັກບີ້, ທັງເປັນໂອກາດໃຫ້ພະນັກງານໄດ້ພັດທະນາ ແລະ ຈັດຕັ້ງປະຕິບັດທັກສະໃນການບໍລິຫານການຈັດການແຂ່ງຂັນອີກດ້ວຍ. ສະຫະພັນກິລາຣັກບີ້ແຫ່ງຊາດລາວຊ່ວຍສ້າງການຝຶກຊ້ອມຂອງທີມລາວພະຍານາກ ແລະ ທີມຊາດລາວປະເພດ 15 ຄົນ ແລະ ເຈັດຄົນ, ທັງທີມຍິງ ແລະ ທີມຊາຍ. ແຜນໃນການພັດທະນາປະກອບມີທັງລຸ້ນຜູ້ໃຫຍ່ ແລະ ລຸ້ນສືບທອດ ສຳລັບທີມລາວພະຍານາກ ແລະ ທີມຊາດລາວ ໃຫ້ແກ່ສະຫະພັນໃນເວທີສາກົນ, ພ້ອມທັງເປັນແບບຢ່າງທາງດ້ານຄວາມເປັນຜູ້ນຳໃຫ້ແກ່ອົງກອນອີກດ້ວຍ. ໃນປີ 2017 ທີ່ຜ່ານມາ, ທີມຊາດລາວໄດ້ມີສະຖິຕິໃນການເອົາຊະນະທີມຊາດຟີລິບປິນ, ອິນໂດເນເຊຍ, ກວມ, ມາເລເຊຍ, ສະຫະລັດອາຣັບອີມິເຣດ, ເນປານ, ກາຕາ ແລະ ທີມຊາດກຳປູເຈຍ, ເຊິ່ງເປັນຜົນງານທີ່ສະຫະພັນມີຄວາມພາກພູມໃຈເປັນຢ່າງຍິ່ງ. ສະຫະພັນກິລາຣັກບີ້ແຫ່ງຊາດລາວມີຄວາມບຸກບືນທີ່ຈະສ້າງຄວາມເຂັ້ມແຂງໃຫ້ນັກກິລາ, ຄູຝຶກສອນ ແລະ ພະນັກງານ. ໃນບັນດາທີມຣັກບີ້ໄວໜຸ່ມຈຳປາບານ ພາຍໃຕ້ຫຼັກສູດ Child Fund Passive Back ແມ່ນໄດ້ຮັບການຝຶກກ່ຽວກັບການຫຼຸດຜ່ອນຄວາມສ່ຽງ ແລະ ການມີສ່ວນຮ່ວມ, ການປະຖົມພະຍາບານຂັ້ນຕົ້ນ, ທັກສະຊີວິດ, ການເປັນຄູຝຶກ, ການເປັນກຳມະການຕັດສິນ ແລະ ການບໍລິຫານທີມ. ສະຫະພັນກິລາຣັກບີ້ແຫ່ງຊາດລາວຍັງຊ່ວຍໃນການເຂົ້າເຖິງການຝຶກອົບຮົມຄູຝຶກ ແລະ ໃບປະກາດຕ່າງໆທີ່ໄດ້ມາຈາກສະຫະພັນຣັກບີ້ໂລກ. ໃນນັ້ນສະຫະພັນຍັງມີຄູຝຶກສອນທີ່ເປັນຄົນລາວສາມທ່ານ ແລະ ເຄິ່ງໜຶ່ງຂອງພະນັກງານ, ຄູຝຶກ, ນັກກິລາແມ່ນເປັນເພດຍິງ. ຍ້ອນຄວາມສຳເລັດທີ່ກ່າວມານັ້ນ ແມ່ນຜົນງານອັນຍິ່ງໃຫຍ່ຂອງສະຫະພັນທີ່ສ້າງຕັ້ງມາຮອດ 20 ປີ ແລະ ໃນປີ 2021 ທີ່ຈະມາເຖິງນີ້ ແມ່ນການເລີ່ມປະຕິບັດວຽກງານໃນການເປັນສະມາຊິກຢ່າງເຕັມໂຕຂອງສະຫະພັນຣັກບີ້ໂລກ. ພວກເຮົາຂໍສະແດງຄວາມຂອບໃຈມາຍັງການຊີ້ນຳນຳພາຂອງກະຊວງສຶກສາທິການ ແລະ ກິລາ, ໂດຍສະເພາະແມ່ນກົມກິລາລະດັບສູງ ທີ່ຍາມໃດກໍໄດ້ເອົາໃຈໃສ່ໃນການສົ່ງເສີມ ແລະ ພັດທະນາກິລາຣັກບີ້ຢູ່ສະເໝີມາ. ຂໍຂອບໃຈມາຍັງການນຳຄະນະບໍລິຫານງານສະຫະພັນ ແລະ ບັນດາຜູ້ໃຫ້ການສະໜັບສະໜູນທັງຢູ່ພາຍໃນປະເທດ ແລະ ລະດັບສາກົນ ແລະ ທີ່ຂາດບໍ່ໄດ້ນັ້ນກໍຄືຄອບຄົວລາວຣັກບີ້ທຸກຄົນ ທີ່ຊ່ວຍໃນການພັດທະນາສ້າງສາຈົນມາຮອດຄວາມສຳເລັດໃນ 20 ປີນີ້ ແລະ ທາງສະຫະພັນຫວັງວ່າຈະເຫັນການສືບຕໍ່ໃນການພັດທະນາຮ່ວມກັນຂອງທຸກໆພາກສ່ວນ ເພື່ອໃຫ້ບັນລຸພາລະກິດຂອງສະຫະພັນທີ່ບອກວ່າ ຣັກບີ້ເພື່ອທຸກໆຄົນ.